ສະບາຍດີທ່ານຜູ້ຊົມພໍ່ແມ່ພີ່ນ້ອງທຸກຄົນເນາະ. ຕອນນີ້ສຽງດາບກໍໄດ້ມາຮອດເຮືອນຂອງໝໍແຄນ ແລ້ວກໍເປັນຜູ້ເຮັດແຄນເນາະ ເອີ້ນວ່າພໍ່ຕູ້ບົວວັນ ເປັນປະລະມາຈານໝໍແຄນ ທີ່ວ່າໄດ້ໄປເສັງເປົ່າແຄນຢູ່ນະຄອນຫຼວງວຽງຈັນ ໄດ້ອັນດັບໜຶ່ງຂອງປະເທດລາວ. ກະຕອນນີ້ໄດ້ມາຮອດເຮືອນເພິ່ນແລ້ວ ເຮົາຊິໄປເບິ່ງນຳກັນວ່າເພິ່ນເຮັດຈັ່ງໃດ ເປົ່າແຄນ ແລ້ວກະຂະບວນການເຮັດແຄນເນາະ ຕ່າງໆ ເຮົາໄປເບິ່ງນຳກັນເດີ. ອັນນີ້ແມ່ນເຮືອນເພິ່ນເນາະ. ແຄນ ຮ້ອນແທ້ຮ້ອນວ່າເນາະ. ເຄີໄຟນະ ເຮັດແຄນ ຄັນວ່າເຮັດແຄນເພິ່ນບໍ່ຮ້ອນແຫຼະ ເຮົາບໍ່ໄດ້ໃສ່ອັນນີ້ ລັບຕິ. ຫົວສະຫຼັງນີ້ ເຮັດໄປນີ້ມັນແຫຼມໆ ມັນເຈາະອັນນີ້ເດ້. ດວງໜຶ່ງນີ້ກະສອງມື້ແລ້ວ ເຮົາຕີຊີ້ລະ ເຮັດຜ້ານີ້ດວງໜຶ່ງສອງມື້ພຸ້ນນະ. ເຮົາຕີຕອນມື້ນີ້ນະ ເຂົ້າເນາະ. ເຮົາຈະສ້າງດ້າມສ້າງຫຍັງໃສ່ແລ້ວ ມື້ອື່ນສ້າງຝັກສ້າງຫຍັງໃສ່ ບໍ່ແມ່ນຂອງງ່າຍເນາະ. ຊິແລ້ວ ແຕ່ວ່າເຮັດແຄນນັ້ນ ອັນນັ້ນດວງໜຶ່ງລະ 4 ວັນ. ໂອ້ ດວງໜຶ່ງສີ່ມື້. ຍາກເລີຍ ແຕ່ວ່າຜູ້ດຽວເຮັດໄດ້. ອັນນີ້ເຂົາບໍ່ຊ່າງເຮັດນຳແຫຼະ. ເຮັດຜູ້ດຽວ ເຮັດຜູ້ດຽວ. ລີ້ນນີ້ກໍຕີເອົາແມ່ນບໍ່? ຕີເອົາແລ້ວ ຢູ່ທາງບໍ່ແມ່ນທາງຕົວນີ້. ທາງພຸ້ນ ຕີເອົາເລີຍ ຍັງຫຼອມທອງຢູ່ມັນລີດ. ລີ້ນທອງຫວາສ່ວນຫຼາຍ? ເຮົາກໍເອົາເງິນໃສ່ ລີ້ນທອງ ລີ້ນເງິນ. ຖ້າວ່າມີໂອກາດມີເຂົາສັ່ງລາຄາແພງ ກໍໃສ່ຄຳໜ້ອຍໜຶ່ງ. ໃສ່ຄຳ ໃສ່ຄຳ ໃສ່ທອງ ໃສ່ເງິນເດ້. ຕົວນັ້ນມັນທົນສຸດເລີຍ. ໂອ້ ແຕ່ມັນມີລາຄາແພງເນາະ ຄຳມັນແພງ. ແຕ່ວ່າດີທີ່ມັນເງິນ ໃສ່ເງິນ ໃສ່ປະຈຳ. ຕົວນັ້ນ ເງິນໃສ່ປະຈຳຢູ່ແລ້ວ. ມັນຈະເປັນບ່ອນນັ້ນ. ໂອ້ ອັນນີ້ມັນໄມ້ເຮັດແຄນນະທ່ານຜູ້ຊົມ. ໄມ້ນີ້ມັນໄມ້ເຫ້ຍນ້ອຍ ເພິ່ນໄປເອົາຢູ່ທາງທ່າບົກ ທາງບໍລິຄຳໄຊພຸ້ນ ໄມ້ຕົວນີ້. ຢູ່ທາງນີ້ກໍບໍ່ມີໄດ້ ແຕ່ພໍເຖົ້າອັນນັ້ນ ເອົາມາ ເວລາເອົາມາຫັ້ນນະ ຖືວ່າປີໜຶ່ງນີ້ ປີໜຶ່ງນີ້ຫຼາຍຮ້ອຍໜ່ວຍເດ້ເນາະ. ກໍແມ່ນຢູ່ ແຕ່ວ່າມັນເປັນແຄນຫັ້ນກະບໍ່ຫຼາຍປານໃດນະ. ຄືວ່າ 300 ກ້ອງຫັ້ນ ທຳມະດາຂອງມັນກໍມີແຕ່ 100 150 ເນາະ. 150 ມັນຈະເປັນແຄນແຕ່ 70 80 ກ້ອງ. ມັນສີມັນແຕກເລີຍ ແມ່ນ ມັນກໍ ອັນນີ້ມັນເຫຼືອ ມັນບໍ່ຢາກໄດ້ເລີຍນີ້ ມັນກໍບໍ່ໄດ້ເລີຍເນາະ ບໍ່ໄດ້ມາດຕະຖານເລີຍ ໄມ້ກ້ອງທຳມະຊາດນີ້. ເຂົາມາເລືອກເອົາແຕ່ຕົວມັນງາມໆເທົ່ານັ້ນ. ໂອ້ ຕີລີນນະ. ໂອ້ ອັນນີ້ຄືເຄື່ອງ ອັນນີ້ແຫຼະ ມັນປະສົມເງິນນະ. ໂອ້ ນີ້ວ່າລີນ ເຮົາໃສ່ເງິນໃສ່ທອງ ເພາະວ່າມັນເປັນສີເນົານີ້. ໂອ້ ໃສ່ປະສົມກັນເລີຍເນາະ. ເຮົາຫຼອມແລ້ວໄປນີດໃສ່ຫູ ນີດຄຳຕົວນີ້ນະ. ໂອ້ ເຮົາກໍຊື້ມາ ໃຫ້ມັນນີດເປັນນີ້ນະ. ໂອ້ ຕົວນັ້ນຕົວນີດແມ່ນບໍ່? ເອີ ນີດໃຫ້ມັນມັກໜາມັກບາງສ່ຳໃດ. ແຮງມັນບາງແຮງມ່ວນແມ່ນບໍ່? ບໍ່ ມັນກໍມີໂໝດມັນເນາະ. ມີໂໝດມັນ ບາງຫຼາຍກໍບໍ່ໄດ້. ນີ້ເຮົາຕີມັນເປັນແບບນີ້ນີ້ ຕົວນີ້ມັນເປັນສຽງນ້ອຍແລ້ວນີ້ ຍັງບໍ່ໄດ້ເຈາະນະ. ໂອ້ໂຫ ສຽງນ້ອຍນີ້ ແຕ່ວ່າຍັງບໍ່ໄດ້ເຈາະ ມັນເຄື່ອງເຈາະມັນກໍຫຼາຍ. ໂອ້ ອັນນີ້ມັນຕີມັນເນາະ. ຕີມັນນີ້ ຄືວ່າໄດ້ເຮັດເອງນີ້ ມັນມີເປັນປະເພດປະເພດເລີຍນີ້. ໂອ້ ຄືວ່າຊຸດແຄນໃຫຍ່ເນາະ ມັນກໍມີຊຸດສີ່ດວງ ສີ່ດວງ ນ້ອຍລົງມາມັນກໍມີສີ່ດວງ ສີ່ດວງ ກໍແຄນເປັນຊຸດເປັນຊຸດເນາະ. ໃຫຍ່ສຸດ ນ້ອຍສຸດ ກາງສຸດຫຍັງນະ. ອໍ ແລ້ວເຮົາໄດ້ຕີເອົາເຫຼັກຕົວນີ້ກະກະ ເຈາະທອງສັບໆນັ້ນ. ແລ້ວກໍໃສ່ອັນນີ້ໄດ້ໄປຮີດທາງຂ້າງມັນເນາະ ຕິວອັນນີ້ໄດ້ ມີວຽກເບິດຢູ່ອັນນີ້ນະ ຄົມໆນີ້ເນາະ ເພື່ອໄປຮີດນ້ອຍໆ ບໍ່ໃຫ້ລົມອອກເດ້. ເຂົາເຮັດແບບນີ້ໃຫຍ່ບໍ່ດັງເດ້. ມັນລຸຍແລ້ວເອົາຕົວໃໝ່ ມັນໄມ້ລູກແຂນໃຫ້ເອງ ມັນເອົາມາສ້າງເອງ. ເຄື່ອງຂອງມັນນະ. ໂອ້ ບໍ່ແມ່ນຂອງງ່າຍເນາະ ລະອຽດລະອໍ. ຄົນລະອຽດສຸດຈັ່ງໄດ້ ເຂົ້າໄປເບິ່ງແຂນ ອັນນີ້ເຄື່ອງຕີ ຍັງບ່ອນເຮົາສ້າງ. ໂອ້ ອັນນີ້ແມ່ນເຄື່ອງໜີບມັນເນາະ ອັນນີ້ແມ່ນເຄື່ອງໜີບ ພີ່ນ້ອງ ເຄື່ອງໜີບ ໜີບລີນມັນເນາະ. ເຮົາຈະຕ້ອງການໜາກັນບາງ ເຮົາເບິ່ງຫົວລີນມັນໜີບນີ້ ເຄື່ອງຕົວນີ້ເຂົາໜີບຄຳເນາະ ໜີບເງິນໜີບຄຳ ໜີບທອງຄືກັນ. ໂອ້ ໂອ້ ໂທ້ ເຮັດບາງຫັນເຂົ້າຫັນເຂົ້າ ນີ້ເຫັນປະກອບໄດ້ແລ້ວນີ້ ຢູ່ຫັ້ນສຸດ. ໂອ້ ຄັກອີ່ຫຼີນະ ທ່ານຜູ້ຊົມເອີຍ ອັນນີ້ມັນແຂນເພິ່ນເຮັດແລ້ວແລ້ວເນາະ. ໂອ້ ຫຼາຍກໍບໍ່ຫຼາຍ ມັນກໍຕາມກັນ ມີສອງຊະນິດ. ສ່ວນຫຼາຍມີແຕ່ແຂນເຈັດເນາະ. ບໍ່ ແຂນແປດເລີຍ. ແຂນແປດຫວາ? ຢູ່ພີ້ ໜຶ່ງ ມີ ສອງ ແຂນເກົ້າເລີຍ. ໂອ້ ແຂນແປດ. ມີແຂນເຈັດບໍ່ມີ ມີແຂນເຈັດ ແຂນແປດ ແຂນເກົ້າເລີຍ. ແມ່ນຫວາ? ເອີ ມາຢູ່ພີ້ ແຂນເກົ້າກໍມີຫວາ? ມີແລ້ວ ມາເບິ່ງແມ. ໂອ້ ຫາກະໄດ້ເຫັນ ຫາກະ ສາມສຽງເລີຍ. ໂອ້ ຕົວນີ້ສຽງຊອນ ສຽງໂຊມີເນີເນາະ. ຕົວນີ້ໜຶ່ງ ສຽງອັນນ່າ ສຽງຊັບຟ້າຕົວນີ້ ມັນ ບໍ່ແມ່ນ ຄືກັນ ຊັບຟ້າມັນຢູ່ພີ້ ຕົວນີ້ລາມີເນີເນາະ. ຕົວນີ້ວ່າລາມີເນີ. ເອີ ລາມີເນີ ແຕ່ວ່າລາຍກໍມີ. ໂອ້ ພິສູດກັນ ມີອັນນ້ອຍໆນີ້ເຂົາກໍສັ່ງ ອັນນີ້ເປັນແຄນເຈັດ ອັນນີ້ແຄນເຈັດຊຽງຂວາງ ອັນນີ້ ຕົວນີ້ສຽບຟ້າມັນພິສູດຕິດກັນເບິດ. ເຮົາຕູ້ກໍຕິດ ບໍ່ໄດ້ເຄື່ອນໄຫວເລີຍເນາະ. ເທົ່າ ສອງ ສຽງລາມີເນີເນາະ. ພໍຊິເປົ່າ ຕົວນີ້ ມັນຈະໃຫຍ່ກວ່າຕົວນີ້ໜ້ອຍໜຶ່ງ ມັນນີ້ ຫຼຸດຕົວນີ້ ຕົວນີ້ສຽງຟ້າ ແລ້ວຕົວນີ້ຊັບຟ້າຕົວນີ້. ໂອ້ ແຕ່ວ່າແຕ່ລະສຽງແຕ່ລະຄີຫັ້ນ ຄວາມສັ້ນຄວາມຍາວມັນຈະຕ່າງກັນໜ້ອຍໜຶ່ງແມ່ນບໍ່? ເອີ ໂນດໜຶ່ງຂຶ້ນ 5 ຊັງຕີ. ເອີ ໂນດໜຶ່ງຂຶ້ນ 5 ຊັງຕີ. ແມ່ນແລ້ວ ມັນຈະຍາວໄປຈາກໃສເນາະ. ເອີ ມັນຈະສັ້ນນີ້ ຕົວນີ້ຄືວ່າສຽງຟ້າເນາະ ແລ້ວບັດນີ້ຊັບຟ້ານີ້ມັນຕ້ອງໂນດດຳ ມັນແປະຫັ້ນນີ້. ເອີ 5 ຊັງຕີນີ້ 5 ເຊັນ. ເອີ ແມ່ນ 5 ເຊັນ. ແລ້ວບັດນີ້ຈະມັນຍາວໄປທາງນັ້ນເປັນສຽງດີມິເນີ ອີມິເນີໄປ ແລ້ວມັນຂຶ້ນລະຫ້າ ລະຫ້າ ລະຫ້າໄປ. ເອີ ມັນຈະສຽງ ຕັ້ງແຕ່ສຽງຕ່ຳຫາສຽງກາງ ສຽງສູງ. ລາມີເນີນີ້ຈະມີແມ່ນ 80. ເອີ 80 ປາຍຫາ 90. ນີ້ນະ. ເອີ ລາມິເນີ ຊັ້ນເນາະ. ລາມິເນີ ແລ້ວຕໍ່ມາແມ່ນສຽງອັນ ຄືສຽງໂຊມິເນີເຂົາວ່າ ແລ້ວມັນກໍລື່ນຂຶ້ນມາ ຂຶ້ນມາເດ້. ອັນແຄນອັນນີ້ແມ່ນພໍ່ເປົ່ານີ້ມັນເປົ່າແຕ່ເປັນລາວໆເນາະ. ຈະບໍ່ໄດ້ເປົ່າທ້ອງຖິ່ນນັ້ນທ້ອງຖິ່ນນີ້ເດ້. ມັນຄົບທ້ອງຖິ່ນນີ້ມີຄຳລຳຢູ່ໝົດ. ເປັນລາວໆ ມັນຕ້ອງແມ່ນຮ້ອງໃຫຍ່ຮ້ອງນ້ອຍ ເປັນເປົ່າລະ ອັນນັ້ນ ລາຍສ້ອຍສຸກສະແໜນ ລາຍສ້ອຍຊັ້ນເດ້. ໂດຍ ໂດຍ ໂດຍ. ພໍ່ເປົ່ານີ້ບໍ່ໄດ້ເປັນເປົ່າທ້ອງຖິ່ນ. ໂດຍ ໂດຍ. ບໍ່ໄດ້ເປົ່າຊຽງຂວາງ ບໍ່ໄດ້ເປົ່າສາລະວັນ ສາລະວັນ. ສ່ວນຫຼາຍກໍເປັນລາຍຮ້ອງ ລາຍມັນຍັງ ເປັນຄົນລາວໆ ແບບເປົ່າ ໂດຍ ໂດຍ ເປົ່າລາວເນາະ. ໂດຍ ໂດຍ ໂດຍ. ຄັນວ່າທ້ອງຖິ່ນນີ້ມັນກໍມີຕັງຫວາຍ ສາລະວັນ ຫຼືວ່າມະຫາໄຊ. ເອີ ມະຫາໄຊ ຊຽງຂວາງ ລຳສີພັນດອນ ຈັ່ງຊີ້ແຫຼະ. ຊຳເໜືອນັ້ນນະ. ເອີ ຂັບຊຳເໜືອ. ຄັນຜູ້ລາວມັກອັນນັ້ນນະ ກໍເປົ່າໄດ້ໝົດ. ໂດຍ ໂດຍ. ຕົວນີ້ມັນເປັນແຄນທ້ອງຖິ່ນຊຽງຂວາງສົດ ອັນນີ້ເຂົາສັ່ງແມ່ຂີ້ສູດນີ້ມັນຕິດກັນ. ອັນນີ້ສຳລັບເປົ່າຊຽງຂວາງໄທເດີມນະ. ອັນໄທເດີມເຮົານີ້ມີແຕ່ອັນສ່ຳນີ້ເລີຍເປົ່າ. ແລ້ວກໍສ່ຳນ້ອຍ. ອັນຕົວໃຫຍ່ໆ ລອງແມ່ນີ້ ວ່າລູກຊິເປົ່າກັນເນາະ. ລອງຕົວໃຫຍ່ເນາະ ຕົວໃຫຍ່.